ສະບາຍດີ ຂ້າພະເຈົ້າເທວາລາວເອັນເຕີເທນເມັນເນາະ. ມື້ນີ້ຖືວ່າຈະພາມາເບິ່ງສະຖານທີ່ຈັດງານດອງທີ່ໃຫຍ່ທີ່ສຸດໃນວຽງຈັນກໍວ່າໄດ້ເນາະ ທ່ານຜູ້ຟັງເນາະ. ຖືວ່າທີ່ນີ້ເປັນບ່ອນທີ່ໃຫຍ່ທີ່ສຸດ ແລ້ວກໍມີຫ້ອງຈັດງານນັ້ນ ລ້ຽງງານດອງນີ້ນະ ປະມານໝ່ອງສີ່ຫ້ອງນີ້ແຫຼະເນາະ A B C D ປະມານນີ້ແຫຼະເນາະ. ແຕ່ວ່າເຄີຍມາຫ້ອງ B ເທື່ອໜຶ່ງ ແລ້ວກະມາຊຸດນີ້ຖືວ່າເປັນຫ້ອງ A ເນາະ ຫໍ A ເນາະ. ຫຼູຫຼາທີ່ສຸດເລີຍທ່ານຜູ້ຟັງ ທ່ານຜູ້ຊົມເນາະ ຫຼູຫຼາຂະໜາດເລີຍ. ໃນງານມື້ນີ້ເນາະ ພວກເຮົາກະ ສິນລະປິນຫຼາກຫຼາຍໄດ້ຮັບເຊີນມາງານນີ້ເຊັ່ນດຽວກັນເນາະ ເຊັ່ນອາຈານບຸນເກີດ ໜູຫ່ວງ ແລ້ວກະທາງນ້ອງບິກເນາະ ນ້ອງບິກ ລູກຊາຍຂອງອ້າຍກີດາວເພັດເນາະ ແລ້ວກະອາລຸນີ ລະເອື້ອຍກຸຫຼາບເມືອງເພຍເນາະ ແລ້ວກະປຸກກີ້ເງິນລ້ານ ຫຼາຍຄົນ ຫຼາຍໆຄົນທີ່ເຂົ້າມາຮ່ວມໃນງານມື້ນີ້ເນາະ. ແຕ່ວ່າເຮົາກະມາເບິ່ງສະຖານທີ່ຫຼູຫຼາຂະໜາດ ທ່ານຜູ້ຟັງເນາະ. ຕອນນີ້ອາລຸນີເພິ່ນກຳລັງຂຶ້ນມາຢູ່ນະ ເຮົາມາລໍຖ້າຢູ່ເທິງ ມາກ່ອນນີ້ເດ້ເນາະ. ເບິ່ງສະຖານທີ່ ເບິ່ງກ່ອນເຂົ້າງານເນາະ. ເບິ່ງຄວາມຫຼູຫຼາທາງໃນວ່າຊິເປັນແນວໃດ. ເອົາ ພວກເຮົາເຂົ້າໄປເບິ່ງນຳກັນ. ເຈີທີມງານກັນອີກເດ້ນີ້ ທີມງານຖ່າຍທຳພວກເຮົານີ້ເຈີກັນຕະຫຼອດເນາະ. ນີ້ແມ່ນທີມງານດຽວກັນ ທີມງານທີ່ພວກເຮົາເຄີຍໃຊ້ຊີວິດຮ່ວມກັນໃນການຖ່າຍທຳເນາະ. ເບິ່ງສະຖານທີ່ທາງໃນຫຼູຫຼາຫຼາຍເນາະ ຫຼູຫຼາຂະໜາດ ແລ້ວກະອະລັງການຂະໜາດເນາະ. ໂອ້ ຄວາມຈົບຄວາມງາມ. ບັດນີ້ເຂົ້າໄປ. ຕອນນີ້ມາງານເຊັນວິລາກັບອາລຸນີ. ເວລາວ່າງໆ ເພິ່ນກໍໄດ້ຊວນກັນມາຖ່າຍຮູບຕື່ມອີກ ຕອນກາງໆລາຍການ. ພໍດີມາຖ່າຍຮູບຫຼາຍໆຄົນເນາະ ເຫຼົ່າສິລະປິນ ຫຼາກຫຼາຍສິລະປິນມາຖ່າຍຮູບກັນ. ຖືວ່າບ່ອນຖ່າຍຮູບນີ້ມີຫຼາຍໂຊນເນາະ ຫຼາຍໂຊນ ໃຫ້ຖ່າຍຫຼາຍບ່ອນ ຖືວ່າສົມບູນແບບ. ບ່ອນຖ່າຍຮູບກໍຫຼາກຫຼາຍ ຖ່າຍບ່ອນໃດກໍງາມ ເພາະວ່າສະຖານທີ່ເພິ່ນຕົກແຕ່ງງາມເນາະ ບ່ອນໃດກະຈົກກໍງາມໄປເບິດເລີຍທຸກບ່ອນ. ຕັ້ງແຕ່ຍ່າງຂຶ້ນມາກໍຮູ້ສຶກເລີຍວ່າມັນອະລັງການ ແລ້ວກໍຫຼູຫຼາຫຼາຍເນາະ ງາມຫຼາຍບ່ອນນີ້. ເບິ່ງເຫຼົ່າດາລາໄປຢືນຖ່າຍກໍຮູ້ສຶກວ່າງາມຂະໜາດເລີຍເນາະ ສະຖານທີ່ງາມຂະໜາດ. ຕອນນີ້ກໍຖືວ່າໄດ້ຖ່າຍຮູບຮ່ວມໆກັນຫຼາຍໆຄົນເນາະ. ທາງທີມງານເຮົາກໍຖ່າຍທຳໄປພ້ອມ. ນີ້ ໜຸ່ມບິກເນາະ ຈັກໜ້ອຍກໍເປັນມືກ້ອງ ໜຸ່ມບິກນີ້ເນາະ. ຖ່າຍເທື່ອລະຄົນ ເທື່ອລະຄົນກັນນຳ. ຂ້ອຍຖ່າຍໃຫ້ເຈົ້າ ເຈົ້າຖ່າຍໃຫ້ຂ້ອຍ ຢູ່ປ່ຽນກັນເນາະ. ຕອນນີ້ໜຸ່ມບິກຖ່າຍໃຫ້ກັບປຸກກິ້ງເງິນລ້ານຢູ່. ອາຈານບຸນເກີດເນາະ ນີ້ເນາະ. ຖືວ່າ FC ເພິ່ນຫຼາຍໆຄົນມາເຫັນກະຂໍຖ່າຍຮູບນຳເດ້ເນາະ. ເອົາເຂົ້າສູ່ບັນຍາກາດຕໍ່ໄປເນາະ. ຕອນນີ້ຖືວ່າເປັນເວລາກັບບ້ານ ເຖິງເວລາກັບບ້ານຂອງພວກເຮົາເນາະ. ໂອ້ຍ ພິລຶກຫຼາຍ ມີແຕ່ຜູ້ມ່ວນໆເນາະ. ຂຶ້ນລົດ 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 ໄປ ຂຶ້ນລົດກັບໂຊເຟີ. ໃຈດີເດ້ ເພິ່ນໄປສົ່ງ. ພໍດີເພິ່ນໄປສົ່ງຢູ່ລົດໂຊນທາງໜ້າ. ຂອບໃຈ. ພຸ້ນ ທາງໜ້າ. ອ້າວ ເຖິງເວລາກັບບ້ານ ກັບບ້ານ ກັບບ້ານ. ບໍ່ໄດ້ເມົາເດ້ ຫຼົງມຸມລົດ ເດ້ ເຮົາມາຖືກແລ້ວມື້ກີ້. ແມ່ນຕົວນີ້ລົດເຮົານີ້ ເດ້ ໂອເຄ ບາຍບາຍ ບາຍບາຍ. ເຂົາຂຶ້ນບໍ່ໄດ້ເດ້.